ສະບາຍດີ, ບັນຍາກາດຍາມຄ່ຳແລງ ພາທຸກທ່ານມາເລາະຊົມ ແລະ ເລືອກຊື້ອາຫານການກິນສຸກເນາະ ຢູ່ທີ່ຕະຫຼາດໃຈກາງເມືອງ. ເປັນຕະຫຼາດທີ່ຂາຍຂອງກິນສຸກໃນຊ່ວງຍາມຄ່ຳແລງແບບນີ້ ຖືວ່າໃຫຍ່ທີ່ສຸດ ແລະ ເປັນຕະຫຼາດທີ່ຜູ້ຄົນຮູ້ຈັກກັນເນາະ ກໍຄືຕະຫຼາດຂາຍຂອງກິນສຸກທາດຫຼວງນັ້ນເອງ. ບັນຍາກາດຍາມຄ່ຳແລງແບບນີ້ ດຽວພາທຸກທ່ານມາເລາະເລືອກຊື້ ເລືອກເບິ່ງອາຫານເນາະ ວ່າຈະມີອາຫານປະເພດໃດແດ່ ເພາະວ່າຂຶ້ນຊື່ໃນເລື່ອງຂອງອາຫານທີ່ສົດໃໝ່ ເຮັດສົດເນາະ ກໍຄືແມ່ນຕະຫຼາດທາດຫຼວງນີ້. ພວກຟາກທາງກ້ຳນັ້ນກໍຄືຈະແມ່ນເປັນທຳນຽບປະທານປະເທດ ແລ້ວກໍຄືຈະແມ່ນພະທາດຫຼວງວຽງຈັນເນາະ ທາງດ້ານນັ້ນ. ແລ້ວອັນນີ້ກໍຄືຈະແມ່ນໃນສ່ວນຂອງຕະຫຼາດ. ເຮົາເຂົ້າມາແລ້ວກໍຈະເຫັນນັບຕັ້ງແຕ່ສ່ວນທາງບໍລິເວນທາງດ້ານໜ້ານີ້ ເຂົ້າໄປຮອດທາງດ້ານໃນ ສອງຟາກທາງກໍຈະເຕັມໄປດ້ວຍອາຫານການກິນຫຼາກຫຼາຍເນາະ. ດຽວພາທຸກທ່ານມາເບິ່ງນີ້ ນັບຕັ້ງແຕ່ເຮົາເຂົ້າມາ ເຮົາກໍຈະເຫັນພວກເຂົ້າໄປແບບນີ້ເລີຍ ນີ້ ຫຼາຍໆ. ຍາມມື້ແລງຜູ້ຄົນກໍຈະເຕັມແບບນີ້ເລີຍ. ຂ້າພະເຈົ້າກໍບໍ່ໄດ້ມາຕະຫຼາດນີ້ດົນແລ້ວເນາະ. ຖືໂອກາດນີ້ພາທຸກທ່ານມາເບິ່ງໃນຄັ້ງນີ້ ຈະເປັນ ໂອ້ ໂທລະສັບເມື່ອກີ້ນີ້ຈັບຫຼຸດມືຕົກເນາະ ຈໍລ້າວ. ໂອ້ ນ້ຳກໍຫຼາຍ. ອາຫານການກິນຂອງເພິ່ນນີ້ກໍຄືຈະເປັນພວກອາຫານທະເລ ອາຫານທອດຕ່າງໆນີ້ ທອດ ທອດ ຍຳ ເປັນໝູແຮມ ເປັນອັນນັ້ນໄປເນາະ. ເສື້ອຜ້າທີ່ທາງດ້ານໃນ ຕະຫຼາດແບບນີ້ນະທຸກຄົນ ມັນມີຢູ່ທີ່ໂພນຕ້ອງ ຈອມມະນີກໍມີຄືກັນເນາະ ກໍຄ່ອນຂ້າງວ່າຈະໃຫຍ່ຄືກັນເນາະ ຂອງກິນກໍຫຼາກຫຼາຍເຊັ່ນກັນເນາະ ບໍ່ແພ້ກັບຕະຫຼາດນີ້ອີກ ເປັນຕະຫຼາດເນາະ. ນີ້ຈະເປັນເຂົ້າຕົ້ມໝູ ຕົ້ມອາຫານຫວານຂອງຫວານ ເຮັດສົດໆເລີຍເນາະ ເປັນໝີ່ກ້ຽວ ໝູຍໍ ພິກໄທດຳໜຶ້ງ ອັນໜຶ່ງ 20 ພັນ. ນີ້ຂອງກິນນີ້ເນາະ ທີ່ເປັນໄຮໄລທີ່ສຸດເລີຍຂອງທາງດ້ານໃນ ກໍຄືທາງສ່ວນພີ້ເລີຍ ຂອງກິນສຸກ. ຖ້າວ່າຜູ້ໃດບໍ່ຊ່ວງບໍ່ທັນໃນການແຕ່ງຢູ່ຄົວກິນໃນຍາມແລງແບບນີ້ເນາະ ເຮົາກໍຈະມາເລືອກຊື້ເອົາຢູ່ພີ້ເລີຍ ທາງດ້ານໃນພີ້ເລີຍກໍໄດ້. ຈະຂາຍ ນີ້ ມີຫຼາກຫຼາຍເລີຍ ມີເຂົ້າໜຽວ ມີອາຫານທຸກຢ່າງຄົບຈົບໃນຕະຫຼາດນີ້ຕະຫຼາດດຽວເລີຍ. ພາທຸກທ່ານມາຍ່າງເບິ່ງ ຮ້ານນີ້ຂາຍດີເນາະ ຊິເບິດລະ ອາຫານການກິນ ຕົ້ມໄກ່ ປາ ເປັນຕົວ ຫອຍ ອ່ອມໜັງ ກໍຈະມີພວກຜັກ ພວກແກງ ມີປີ້ງປາ. ອັນນີ້ຂາຍຈັ່ງໃດ? ໂຕນີ້ບໍ? ໂຕນີ້ 20 ໂຕນີ້ 30 ຄືກັນ. 30 ຫຼື 20? 30. ໂດຍ ເອົາແຕ່ ອັນນີ້ເຂົາເຈົ້າ ນີ້ເພິ່ນເອີ້ນວ່າລາບຈອງ ລາບໝາກຈອງ ນີ້ລາບເຜົາ ລາບໝາກຈອງ. ໃຊ່ ຮ້ານນີ້ຂອງຫວານກໍມີເນາະ ຊີ້ນທຸບ ຊີ້ນງົວທຸບ. ເຫັນຊີ້ນງົວທຸບນີ້ນຶກເຖິງຫຼວງພະບາງໂລດເດ້ເນາະ ເພາະວ່າຫຼວງພະບາງນີ້ເຮົາຈະໄປຕະຫຼາດທ່າເຮືອເນາະ ຕະຫຼາດຕັງມີນະ ແລ້ວເຮົາກໍຈະເຫັນວ່າຕອນເຊົ້າໆເນາະ ຢູ່ໃຈກາງເພິ່ນກໍຈະມີເປັນຊີ້ນທຸບຂາຍ ແລ້ວກໍມີແຈ່ວພ້ອມ ມີເຂົ້າໜຽວພ້ອມເນາະ. ຂຶ້ນຊື່ເລີຍເນາະ ຄັນວ່າຊີ້ນທຸບນີ້ຫຼວງພະບາງເນາະ. ຕຳບັກຫຸ່ງພ້ອມ ຂາດບໍ່ໄດ້ຄືຕຳບັກຫຸ່ງນີ້ແຫຼະ ທຸກທ່ານ ອາຫານການກິນບ້ານເຮົາ ຖ້າມີຕຳບັກຫຸ່ງ ປີ້ງປາ ເຂົ້າໜຽວ ແລ້ວມີລວກຜັກນີ້ກໍຖືວ່າສຸດໆແລ້ວເນາະ ຂອງຢູ່ຂອງກິນ. ນີ້ເນາະ ກໍຄືຈະເປັນບັນຍາກາດຢູ່ທີ່ຕະຫຼາດດັ່ງກ່າວນີ້ ຈະມີບລັອກເກີເນາະ ຂອງເວລາເພິ່ນມາທ່ຽວເນາະ ເປັນນັກທ່ອງທ່ຽວໄທຈັ່ງຊີ້ ແລ້ວເພິ່ນກໍຕາມຮອຍກັນມາເນາະ ແລ້ວກໍມາສຳຜັດ ແລ້ວກໍມາເລືອກຊື້ກັນ. ຢູ່ໃນນີ້ກໍມີເນາະ ເຫັນຢູ່ມີ ໂດຍສະເພາະກໍແມ່ຂອງອອນທົວເນາະ ທີ່ຂ້າພະເຈົ້າເຫັນ ແລ້ວກໍມີຊ່ອງຂອງພວກເຮົາ ເຮົາກໍແມ່ນອັນປະດັບດິນຈັ່ງຊີ້ ບ່າວຄຳຈັ່ງຊີ້ເນາະ ເຫັນເພິ່ນມາເລື້ອຍຢູ່ ມາຣີວິວຢູ່ເລື້ອຍຢູ່. ບ່າວຄຳ ບ່າວຄຳນີ້ເພິ່ນຈະເນັ້ນທີ່ໄປຕະຫຼາດເນາະ ຕະຫຼາດຕ່າງໆນີ້ ເພິ່ນຈະພາໄປເບິ່ງອາຫານການກິນຢູ່ທີ່ຕະຫຼາດ. ຊ່ອງບ່າວຄຳເພິ່ນເປັນຄົນຫຼວງພະບາງເນາະ ເມືອງນ້ຳບາກ ເປັນຄົນທີ່ກໍເຄີຍໄດ້ເຈີໄດ້ອັນນັ້ນພໍ້ກັນຢູ່ ສຳລັບບ່າວຄຳນັ້ນ. ຕອນນີ້ເພິ່ນກໍຍັງຢູ່ຫຼວງພະບາງຢູ່ ຂ້າພະເຈົ້າຮອດບໍ່ໄດ້ໄປເຈົ້າເນາະ ກໍໄດ້ບຸນປີໃໝ່ລາວທີ່ນີ້ ມີແຕ່ໃຫ້ເພິ່ນເນາະເປັນຜູ້ຣີວິວໃຫ້ທາງຫຼວງພະບາງ. ເພາະວ່າຢູ່ເຮືອນຂອງຂ້າພະເຈົ້າຫັ້ນ ສ່ວນຫຼາຍລະຈະເນັ້ນໃນການປຸງແຕ່ງອາຫານເອງເນາະທຸກທ່ານ ຈະບໍ່ໄດ້ເນັ້ນໃນສ່ວນທີ່ເອີ້ນວ່າຊື້ມາກິນສຸກເນາະ ເພາະວ່າສ່ວນຫຼາຍລະວັດຖຸດິບຢູ່ທີ່ບ້ານເນາະ ກໍແມ່ນເຮັດເອງເນາະ ຫາເອງຈັ່ງຊີ້ເນາະ ຢູ່ທີ່ບ້ານຫັ້ນນະທຸກທ່ານ ເຂົາຈະມີແຕ່ວ່າຊື້ອັນບາງຢ່າງມາສ້າງເທົ່ານັ້ນເອງ. ເອົາຂະໜົມເດ້ເຈົ້າ ເອົາຕົວນີ້ອັນໜຶ່ງ. ຂະໜົມທາງເທິງເທົ່າໃດເຈົ້າ? 24. ອາກາດຮ້ອນຫຼາຍ 40 ປາຍອົງສາທຸກທ່ານ ຢູ່ທີ່ວຽງຈັນ. ເທົ່າໃດ? 24 ຄ່ະ. ເອົາຖົ່ວດຳ ເຈົ້າ ຖົ່ວດຳ 15 ພັນ ຖົ່ວດຳໜຶ່ງ ເລີຍ ເຈົ້າເລືອກມາເລີຍ. ເອົ້າ ນ້ຳຫວານບໍ່? ນັ້ນຖົ່ວຂຽວເດີເຈົ້າ. ຂອບໃຈເດີ. ສາລີ. ຖ້າຄົນມາຫຼາຍເດ້ທຸກທ່ານ ສັງເກດເບິ່ງວ່າຄົນມາຫຼາຍໆ ແລງມາຫຼັງຈາກເລີກວຽກມາ ແລ້ວມັນກໍຈະເປັນທາງຜ່ານທາງກັບບ້ານ ຫຼາຍໆຄົນກໍຈະມາພາກັນມາແວ່ ແລ້ວອີກຢ່າງໜຶ່ງ ເວລາອອກກຳລັງກາຍ ພາກັນແລ້ວເຂົາຈະມັກມາແລ່ນອອກກຳລັງກາຍຢູ່ທີ່ເດີ່ນທາດຫຼວງຈັ່ງຊີ້ ມັນກໍຢູ່ໃຈກາງບ້ານເຮົາແດ່ ພວກເຂົາຄ່ອນຂ້າງວ່າຈະມາຫຼາຍເປັນພິເສດເລີຍ. ປີ້ງໝຶກ ເຈັບທ້ອງມື້ນັ້ນໄປອັນນັ້ນມາເນາະ ທາດໜັງ ຕ້ອງໄດ້ຕໍ່ຄິວແລ້ວແຫຼະ ຖ້າຈະຊື້ນີ້. ມີບລັອກເກີລາວເນາະ ເພິ່ນມາຣີວິວສຳລັບຮ້ານນີ້ ມັນຈະ ສະບາຍດີ ສະບາຍດີ. ຕົວນີ້ມັນຈະເປັນຮ້ານໂຣຕີແຊບວັງວຽງນະ ແຕ່ວ່າເພິ່ນຂາຍຢູ່ທີ່ວຽງຈັນເນາະ. ສັງເກດເບິ່ງ ຢືນລໍຖ້າຕໍ່ຄິວຊື້. ໂອ້ຍ ຢູ່ດີໆ ຢູ່ດີໆ ຊິໄດ້ກິນບໍ່ເນາະ ເບິ່ງຕໍ່ຄິວຍາວໆ. ບໍລິເວນໃກ້ຄຽງຂອງຕະຫຼາດກໍຈະມີເປັນອາເມຊອນເນາະ ເທັກຊັສ ກໍຈະມີທາງດ້ານທີ່ເອີ້ນວ່າດີດີຄຣີມເນາະ ພິຊຊາຈັ່ງຊີ້ເນາະ ຢູ່ບໍລິເວນໃກ້ໆນີ້. ທາງດ້ານເດີ່ນຂອງທະນາຄານຫຼວງວຽງຈັນກໍເປັນລານທີ່ວ່າກວ້າງເນາະ ເປັນເດີ່ນທີ່ກວ້າງໃຊ້ສຳລັບຈັດກິດຈະກຳຕ່າງໆເນາະ ຂອງຊາວນະຄອນຫຼວງວຽງຈັນ. ດຽວພາທ່ານຍ່າງມາເບິ່ງເນາະ ເປັນຫຍັງຈຶ່ງວ່າເປັນຕະຫຼາດທີ່ມີຜູ້ຄົນມາຫຼາຍແທ້ເນາະ. ນີ້ແຫຼະທຸກຄົນ ມັນເປັນທາງຜ່ານ ເປັນທາງຈຸດຂອງເວລາເຮົາເລີກວຽກແລ້ວ ເຮົາຈະເດີນທາງກັບໄປນີ້ ກໍຈະໄປໂພນທັນເນາະ ອອກໄປໃສ່ພຸ້ນແຫຼະເນາະ ທາດຫຼວງ ອອກໄປໃສ່ຫົວຂົວເນາະ. ຖ້າອອກໄປເສັ້ນນີ້ ຖ້າຈາກເສັ້ນນີ້ມາຈັ່ງຊີ້ ກໍເຂົ້າໄປໜອງບອນເນາະ ເຂົ້າໄປທາງປະຕູໄຊ ອອກໄປເສັ້ນທາງຕ່າງໆໃນຕົວເມືອງ. ສະນັ້ນມັນເປັນຕະຫຼາດທີ່ວ່າຢູ່ຈຸດໃຈກາງຂອງເສັ້ນທາງແບບນີ້ເລີຍນະ ມັນກໍເກີດເຮັດໃຫ້ເປັນການຄ້າຂາຍທີ່ຄ່ອນຂ້າງວ່າດີເນາະ ແລ້ວກໍຜູ້ຄົນຄ່ອນຂ້າງວ່າຈະຫຼາຍມາແວ່ຈັ່ງຊີ້ເນາະ. ຕະຫຼາດທາງດ້ານນີ້ ທາງດ້ານນີ້ມັນກໍຈະເປັນພື້ນທີ່ສວນສາທາລະນະ ນີ້ ເດີ່ນຈອດລົດກໍຢູ່ນີ້. ຖືວ່າໂລເຄຊັນມັນເໝາະເຈາະໃນສຳລັບການຄ້າຂາຍແບບນີ້ເນາະ ກໍເລີຍເກີດໃຫ້ແບບວ່າຄ້າຂາຍໄດ້ດີຫຼາຍໆເນາະ. ນີ້ເດີ່ນທາດຫຼວງນີ້ເນາະ ຍາມມື້ແລງເຮົາກໍຈະເຫັນຜູ້ຄົນທີ່ເພິ່ນມາເຮັດກິດຈະກຳຫຍັງຕ່າງໆຢູ່ພາຍໃນເດີ່ນນີ້. ທາງນັ້ນເຮົາກໍຈະແນມເຫັນທາດຫຼວງວຽງຈັນ ຝັ່ງອັນນີ້ເຮົາກໍຈະແນມມາເຫັນ ຝັ່ງວ່າກວ້າງຫຼາຍເນາະ ເປັນພື້ນທີ່ທີ່ວ່າກວ້າງຂວາງ ເປັນອີກເດີ່ນສາທາລະນະອີກຈຸດໜຶ່ງໃນຂອບເຂດໃຈກາງເມືອງຂອງເຮົາເນາະ. ນອກຈາກຈະຢູ່ທີ່ສວນເຈົ້າອະນຸວົງແລ້ວ ກໍຄືຈະແມ່ນນີ້ແຫຼະ ເພິ່ນເຫັນວ່າກິດຈະກຳຍາມຄາຍແລງເນາະ ຂອງຊາວນະຄອນຫຼວງ ເຂົາເຈົ້າພາກັນມາເຮັດແບບເຕັ້ນແອໂຣບິກເນາະ ຍ່າງອອກກຳລັງກາຍ. ທາງດ້ານນີ້ກໍຄືຈະແມ່ນເປັນທຳນຽບປະທານປະເທດ ບໍ່ແມ່ນເນາະ ຫໍສະພາແຫ່ງຊາດ ໂອ້ຍ ວ່າຜິດອີກແລ້ວເນາະ. ບັນຍາກາດໂດຍລວມເນາະ ໃນພື້ນທີ່ແຖວນີ້ ຖ້າເຮົາຍ່າງອອກມາທາງສົ້ນທາງດ້ານນີ້ ມັນກໍຈະເປັນສວນສະພານເລນ ອອກໄປໃສ່ສີ່ແຍກໄຟແດງໜອງບອນເດີທຸກທ່ານ. ດຽວຈະພາທຸກທ່ານມາເບິ່ງ. ຈະສັງເກດເຫັນວ່າແຖວໃຈກາງເມືອງຂອງເຮົານີ້ຈະມີສວນສາທາລະນະທີ່ວ່າໃຫຍ່ ຕັ້ງຢູ່ໃຈກາງເມືອງເລີຍ ແລ້ວກໍເປັນ ມີພື້ນທີ່ສຳຄັນເນາະ ຫ້ອງການສຳຄັນຂອງບ້ານເຮົາ ກໍຄືຫໍສະພາແຫ່ງຊາດ ແລ້ວກໍວັດພະທາດຫຼວງນັ້ນເອງເນາະ ຫຼືວ່າພະທາດຫຼວງວຽງຈັນນັ້ນເອງເນາະ ສັນຍະລັກຂອງລາວເຮົາ ສັນຍະລັກຂອງນະຄອນຫຼວງວຽງຈັນເນາະ ສິ່ງສັກສິດທີ່ຍຶດເຍືອຈິດໃຈເນາະ ຂອງຊາວລາວເຮົາ. ຊີ້ນດາດໂດຍລາວເດີມ ຮ້ານອາຫານ. ອັນນີ້ກໍຄືຈະເປັນເດີພິຊຊາ. ອັນນີ້ຈະແມ່ນເປັນຫໍພະຍາຈັນທະບູລີເນາະ ປະສິດທິສັກ. ຂໍເຂົ້າມາກາບໄຫວ້ເພິ່ນກ່ອນເນາະ ກາຍມາ. ນ້ອງສາວບ້ານນາ ໄປເປັນດອກຟ້າໃນວຽງວັງ ລືມແລ້ວບໍ່ບ້ານເຮົາເກົ່າຫຼັງ ຢູ່ວຽງວັງຄົງລ່ຳລວຍໃຫຍ່. ໄປນຸ່ງກະໂປງ ນ້ອງຄົງລືມສິ້ນແພໄໝ ລືມກົງຊິວທັງແກງໜໍ່ໄລ່ ຖິ້ມນາປ່າໄຮ່ໜີໄກບ້ານມາ. ນ້ອງສາວບ້ານນາ ໄດ້ເປັນດອກຟ້າໃນວຽງທອງ ໄດ້ດີມີສຸກສົມປອງ ລືມນ້ອງພໍ່ແມ່ອາວອາ. ດອກຟ້າຫາກສິ້ນແສງ ໝົດຄວາມງາມຄົນເຂົາໜ້າແດງ ວັນໜຶ່ງຄວັນແພງຢ້ານຫົກຕົມ ສູນສິ້ນຄວາມສາວ ມີລາຄີຂາວຊາຍໃດຈະຊົມ ຢ້ານນ້ອງເຈັບຊ້ຳຄືນຄົມ ຈຶ່ງຮ້ອງເພງມາເຕືອນກ່ອນຈະສາຍ. ໂອ້ ສາວບ້ານນາ ຂາວສາທີ່ລືວ່າດິນ ຂາວໆນ້ອງນັ້ນມາເປັນນາງນົກລາຕີລົງສີແສງໄຟ ຢູ່ຫ້ອງອາຫານບໍລິການຄອຍເອົາໃຈຊາຍ ທາແກ້ມແດງແຕ້ມແຕ່ງກາຍ ໃຫ້ຊາຍລູບໄລ້ສິດເຊີຍຊົມ ນ້ອງສາວບ້ານນາ ເມື່ອໃດດອກຟ້າຫາກສິ້ນແສງ ໝົດຄວາມງາມຄົນເຂົາໜ້າແດງ ວັນໜຶ່ງຄວັນແພງຢ້ານຫົກຕົມ ສູນສິ້ນຄວາມສາວ ມີລາຄີຂາວຊາຍໃດຈະຊົມ ຢ້ານນ້ອງເຈັບຊ້ຳຄືນຄົມ ຈຶ່ງຮ້ອງເພງມາເຕືອນກ່ອນຈະສາຍ. ເກີດມາເປັນຄົນບ້ານດົງບ້ານປ່າ ອາໄສພື້ນໄຮ່ພື້ນນາ ເປັນທີ່ທຳມາຫາກິນ ຄອຍຄ່ຳລົງແລງ ນັ່ງແຍງນົກກາໂບຍບິນ ສາຍລົມແຜ່ວພັດມາໄດ້ຍິນ ໄມ້ໄຜ່ສີກັນ ສະຫວັນບ້ານນາ ຄວາມຮູ້ທີ່ມີ ວຸດທິກໍຕ່ຳ ທຳນານາການດ່າງດຳ ເງິນຄຳບໍ່ມີດອກນາ ສາວໃດຈະສົນ ຄົນບໍ່ມີປະລິນຍາ ນຸ່ງຜ້າແພ ຜ້າຂະມ້າ ບໍ່ໄດ້ຫຼູຫຼາເໝືອນຄົນເມືອງໃຫຍ່ ໂທລະສັບກໍໃຊ້ລຸ້ນ 030 99 ຢ່າງຮຸ່ນ ແຕ່ເຮົາກໍແສນພູມໃຈ ຕາມພາສາຄົນ ຄົນຈົນບໍ່ມີລົດໃຫຍ່ ເລື່ອງໄຟແສງສີເມືອງສີວິໄລ ບໍ່ເຄີຍໄດ້ໄປ ບໍ່ເຄີຍພົບປະ ແຕ່ຄົນບ້ານນອກບໍ່ຄິດຫຼອກໃຜ ຮັກແທ້ຮັກຈິງຈິງໃຈ ບໍ່ມີນອກໃນດອກນາ ສຸດແສນພູມໃຈ ທີ່ໄດ້ເກີດເປັນຊາວນາ ເກີດມາໃນຊາດໃດກໍຢ່າ ຂໍປາດຖະໜາເປັນຄົນບ້ານນອກ. ລຸ້ນ 030.